ຄຳທີ່ວ່າ ຮັກງົວໃຫ້ຜູກ ຮັກລູກໃຫ້ຕີ ແມ່ນຄຳຫຍັງ ແລະ ມີຄວາມໝາຍວ່າແນວໃດ? ເຮົາລອງມາຟັງ ແລະ ວິເຄາະໄປນຳກັນເນາະ. ສຳລັບຄຳວ່າ ຮັກງົວໃຫ້ຜູກ ໝາຍຄວາມວ່າ ຖ້າເຮົາໄດ້ລ້ຽງສັດ ໂດຍສະເພາະກໍຄືໂຕງົວຫັ້ນນະ ເຮົາຈະຕ້ອງມີການຜູກການມັດເອົາໄວ້ດີໆ ຫຼື ເອີ້ນຢ່າງໜຶ່ງກໍຄືເຮົາຈະຕ້ອງມີຂັງສັດເອົາໄວ້ເນາະ ເອົາໄວ້ເພື່ອວ່າຂັງໂຕງົວຂອງເຮົາຫັ້ນນະ ເອົາໄວ້ແບບເພື່ອໃຫ້ມັນໄປກິນຫຍ້າຢູ່ຫັ້ນເນາະ. ແລ້ວອີກຢ່າງໜຶ່ງກໍຄືແບບເພື່ອປ້ອງກັນບໍ່ໃຫ້ມັນອອກໄປເຮັດຫຍັງ? ອອກໄປທຳລາຍເຄື່ອງຂອງຜົນລະປູກຕ່າງໆຂອງຄົນອື່ນເນາະ. ຄືຕົວຢ່າງເຮົາຈະເຫັນຫຼາຍໆຢ່າງ ຄືໃນປັດຈຸບັນ ໂດຍສະເພາະແມ່ນຢູ່ເຂດບ້ານນອກ ຍັງມີການປ່ອຍປະລະເລີຍຫຼາຍນະ ສຳລັບໂຕງົວໂຕຄວາຍ ກໍຄືແບບລ້ຽງແບບໃຫ້ມັນເລາະໄປຕາມບ້ານເລີຍ ໂດຍທີ່ບໍ່ມີການມັດການຜູກຫັ້ນນະ ກໍຄືປ່ອຍປະລະເລີຍໃຫ້ມັນໄປກິນເອງຊອກເອງຫັ້ນນະ. ເຊິ່ງບາງທີເນາະ ຄືຢູ່ໃນໂຮງຮຽນຂອງອາຈານຄືກັນເນາະ ຍັງມີງົວເຂົ້າມາຢູ່ໃນຮົ້ວຂອງໂຮງຮຽນຫັ້ນນະ. ກໍແມ່ນຢູ່ວ່າແບບຢູ່ໃນໂຮງຮຽນແບບມັນຕ້ອງມີຮົ້ວ ມັນມີຮົ້ວ ແຕ່ວ່າເວລາທີ່ແບບວ່ານັກຮຽນເຂົ້າ ຫຼືວ່າອອກຫັ້ນນະ ບາດໜຶ່ງໂຕງົວມັນເຂົ້າມາແຫຼະ ແຕ່ຄວາມຈິງໂຕງົວກໍຄືແບບ ຜູ້ໃດທີ່ວ່າລ້ຽງງົວຫັ້ນນະ ກໍຄວນທີ່ວ່າຈະມັດເອົາໄວ້ເນາະ ມັດເອົາໄວ້ ຫຼືວ່າຂັງເອົາໄວ້. ຖ້າວ່າຊິເອົາໄປໃຫ້ມັນກິນຫຍ້າ ກໍຄວນທີ່ຈະມີເຊືອກເອົາໄວ້ ເພື່ອມັດບໍ່ໃຫ້ມັນແບບໄປເລາະກິນເຄື່ອງຂອງຂອງຄົນອື່ນຫັ້ນນະເນາະ. ສົມມຸດວ່າຖ້າວ່າມັນໄປເລາະກິນເຄື່ອງຂອງຄົນອື່ນຫັ້ນນະ ມັນຈະເຮັດໃຫ້ແບບເຈົ້າຂອງງົວ ຄືສົມມຸດວ່າເຮົາເປັນເຈົ້າຂອງງົວນີ້ ເຮັດໃຫ້ເຮົາແບບຕ້ອງໄດ້ຈ່າຍຄ່າເສຍຫາຍຕ່າງໆໃຫ້ກັບເຈົ້າຂອງຂອງເຄື່ອງຜົນລະປູກໂຕນັ້ນຫັ້ນນະ ເຮົາຕ້ອງໄດ້ຈ່າຍເດ້ ເພາະວ່າງົວຂອງເຮົາໄປກິນອາຫານ ໄປກິນອັນຜັກ ຫຼືວ່າໄປກິນອັນອີ່ຫຍັງຕ່າງໆຢູ່ໃນສວນຂອງເຂົາເນາະ. ອີກອັນໜຶ່ງກໍຄືແບບຖ້າເຮົາບໍ່ຜູກເອົາໄວ້ຫັ້ນນະ ເຮົາລ້ຽງປ່ອຍປະລະເລີຍ ມັນມັກຈະເສຍ ຄືງົວຄວາຍແມ່ນບໍ່ ມັນບໍ່ໄດ້ຄືຄົນນີ້ທີ່ວ່າແບບຈະຈື່ໄດ້ໝົດທຸກໂຕແມ່ນບໍ່. ຄືງົວມັນມີເປັນພັນໂຕ ແລ້ວແຕ່ລະໂຕມັນກໍຄ້າຍໆກັນ. ຖ້າວ່າມັນຈະນັ້ນ ເຮົາຈະຕ້ອງໄດ້ມີການໝາຍເອົາໄວ້ວ່າ ໂຕນີ້ເປັນງົວຂອງຂ້ອຍ ໂຕນີ້ແມ່ນງົວຂອງເຈົ້າຫັ້ນນະເນາະ. ດັ່ງນັ້ນ ຖ້າເຮົາວ່າມີງົວ ຖ້າເຮົາແບບຄືວ່າຮັກງົວໃຫ້ຜູກ ກໍຄືຖ້າເຮົາຮັກໂຕງົວຫັ້ນນະ ເຮົາຈະຕ້ອງມີການຜູກເອົາໄວ້ເນາະ ຜູກມັດເອົາໄວ້ ເອົາໄປໃສ່ຂັງເນາະ ເພື່ອຮັກສາບໍ່ໃຫ້ມັນເສຍແດ່ ບໍ່ໃຫ້ມັນເກີດພະຍາດແດ່ ເພື່ອເຮົາຈະໄດ້ດູແລມັນແດ່ ແລະ ອີກຢ່າງໜຶ່ງກໍຄື ເພື່ອບໍ່ໃຫ້ມັນໄປທຳລາຍເຂົ້າຂອງຂອງຄົນອື່ນ. ກໍຄິດງ່າຍໆ ກໍຄືແບບເຮົາຄິດຈະລ້ຽງງົວຢູ່ແລ້ວ ເຮົາຕ້ອງມີຄວາມຮັບຜິດຊອບ ຮັບຜິດຊອບກໍຄືລ້ຽງໃຫ້ມັນລອດ ລ້ຽງໃຫ້ມັນໃຫຍ່ ລ້ຽງໃຫ້ມັນຂະຫຍາຍ ທີ່ສຳຄັນກໍຄືບໍ່ໃຫ້ມັນໄປສ້າງຄວາມເດືອດຮ້ອນ ບໍ່ໃຫ້ມັນໄປສ້າງຄວາມເດືອດຮ້ອນໃຫ້ກັບສັງຄົມ ຫຼືວ່າຜູ້ອື່ນໆ ຫຼືວ່າຄົນອື່ນທີ່ເຂົາເຈົ້າເຮັດສວນເຮັດໄຮ່ເນາະ. ເຊິ່ງແນ່ນອນລະ ເຂົາເຮັດ ເຂົາຈະຕ້ອງໄດ້ມີການເຮັດຮົ້ວ ກໍແມ່ນຢູ່ແລ້ວ ເຂົາກໍເຮັດຮົ້ວປ້ອງກັນເພື່ອບໍ່ໃຫ້ແບບ ເພື່ອໃຫ້ຮູ້ວ່າ ອັນນີ້ເປັນດິນຂອງຂ້ອຍ ເປັນສວນຂອງຂ້ອຍຫັ້ນນະ. ແຕ່ວ່າໂຕງົວຫັ້ນນະ ບາງທີເນາະ ຮົ້ວເຮົາເຮັດທຳມະດາເນາະ ໂຕງົວຄັນມັນໄປແລ້ວມັນກໍຊົນໄປເຂົາເລີຍຫັ້ນນະ. ໃຈແທ້ກໍຢາກໃຫ້ເຈົ້າຂອງງົວຫັ້ນແບບເອົາໄປໄວ້ໃນຂັງເນາະ ຫຼືວ່າມັດເອົາໄວ້ດີໆ ໃຫ້ມັນກິນຫຍ້າບ່ອນທີ່ມັນບໍ່ແມ່ນສວນຂອງຄົນອື່ນເນາະ. ເຮົາຕ້ອງມີຄວາມຮັບຜິດຊອບຊ່ວຍກັນ. ບັດນີ້ຄຳວ່າຮັກລູກໃຫ້ຕີ ຄວາມຈິງແລ້ວໃນປັດຈຸບັນນີ້ແມ່ນເຮົາປ່ຽນກໍຄືວ່າ ຮັກລູກໃຫ້ບອກໃຫ້ສອນເນາະ. ເຊິ່ງໃຫ້ຕີຈະເປັນຄວາມໝາຍ ທາງແຕ່ກ່ອນຈະເປັນແບບລັກສະນະແບບເປັນຄວາມໝາຍອ້ອມຫັ້ນນະ ແບບບໍ່ໄດ້ວ່າແບບຕົງໆ. ຄວາມຈິງກໍຄືໃຫ້ຮັກລູກໃຫ້ບອກໃຫ້ສອນເນາະ. ຄືຄົນເຮົາເນາະ ຖ້າວ່າເຮົາເລືອກທີ່ຈະມີລູກຢູ່ແລ້ວຫັ້ນນະເນາະ ເຮົາຈະຕ້ອງລ້ຽງໃຫ້ມັນລອດ ລ້ຽງໃຫ້ມັນໃຫຍ່. ບໍ່ແມ່ນວ່າລ້ຽງໃຫ້ມັນໃຫຍ່ຊື່ໆເດ້ ຕ້ອງໃຫ້ມັນເຕີບໃຫຍ່ກາຍເປັນຄົນດີຂອງສັງຄົມ ແລ້ວບໍ່ສ້າງຄວາມເດືອດຮ້ອນໃຫ້ກັບຄົນອື່ນ. ອັນນີ້ສຳຄັນທີ່ສຸດເນາະ. ຄືບາງຄົນນີ້ມີລູກກະມີ ເພາະວ່າມັນມີໄປແລ້ວຫັ້ນນະ ກໍລ້ຽງໃຫ້ມັນໃຫຍ່ ໃຫ້ມັນໃຫຍ່ຊື່ໆ ແຕ່ວ່າບໍ່ໄດ້ສັ່ງ ບໍ່ໄດ້ສອນໃຫ້ລູກເຮັດໃນສິ່ງທີ່ມັນຖືກຕ້ອງ ເຮັດໃນສິ່ງທີ່ມັນຖືກຕ້ອງຕາມກົດໝາຍບ້ານເມືອງ ໃຫ້ມັນຖືກຕ້ອງກັບສັງຄົມ ບໍ່ໃຫ້ມັນໄປສ້າງຄວາມເດືອດຮ້ອນໃຫ້ກັບຄົນອື່ນເນາະ. ຄຳວ່າຮັກລູກໃຫ້ຕີກໍໝາຍຄວາມວ່າ ຖ້າເຮົາຮັກລູກຂອງເຮົານະ ເຮົາຈະຕ້ອງມີການສັ່ງສອນລູກຂອງເຮົາໃຫ້ເປັນຄົນດີເນາະ. ຄົນດີຄົນແນວໃດ ກໍຄືຄົນດີຄົນແບບຊື່ສັດເນາະ ບໍ່ສ້າງຄວາມເດືອດຮ້ອນໃຫ້ຄົນອື່ນ ບໍ່ທຳລາຍຄົນອື່ນ ບໍ່ເອົາປຽບຄົນອື່ນ ຊື່ສັດບໍລິສຸດ ມີນ້ຳໃຈຊ່ວຍເຫຼືອໝູ່ເພື່ອນສັງຄົມຕ່າງໆ. ແລ້ວນອກຈາກນັ້ນ ເຮົາກໍຍັງຈະຕ້ອງແບບສັ່ງສອນ ຫຼືວ່າແບບໃຫ້ລູກຫັ້ນເປັນຄົນທີ່ມີຄວາມຮູ້ ມີຄວາມສາມາດເນາະ ເຊັ່ນວ່າແນະນຳໃຫ້ໄປເຂົ້າໂຮງຮຽນ ໃຫ້ຮຽນໜັງສື ໃຫ້ພັດທະນາຕົນເອງ. ຄືວ່າຫັ້ນແຫຼະ ຄົນເຮົາຖ້າເລືອກທີ່ຈະມີລູກ ຕ້ອງໄດ້ມີຄວາມຮັບຜິດຊອບ ຕ້ອງມີລູກເມື່ອພ້ອມເນາະ ເມື່ອມີໄປແລ້ວແບບ ຕ້ອງເຮັດໃຫ້ສຸດຄວາມສາມາດເນາະ, ກໍຄືຕ້ອງບອກຕ້ອງສອນເຂົາໃຫ້ດີທີ່ສຸດເທົ່າທີ່ວ່າເຮົາຄົນໜຶ່ງຈະເຮັດໄດ້, ເຮົາຄົນໜຶ່ງທີ່ເປັນແມ່ເປັນພໍ່ຫັ້ນນະ ຈະເຮັດໄດ້ເນາະ. ດັ່ງນັ້ນເນາະ ຄຳສຸພາສິດທີ່ວ່າ ຮັກງົວໃຫ້ຜູກ ຮັກລູກໃຫ້ຕີເນາະ, ເຊິ່ງໂຕນີ້ຈະສັ່ງສອນໃຫ້ຄົນເຮົາແບບມີຄວາມຮັບຜິດຊອບໃນສິ່ງທີ່ຕົນເອງມີໄດ້ເນາະ ແລະ ບໍ່ໃຫ້ມັນໄປສ້າງຄວາມເດືອດຮ້ອນໃຫ້ກັບຕົນເອງ ແລະ ຄົນອື່ນ.